ສະບາຍດີທຸກຄົນ ທັກທາຍສະບາຍດີເພື່ອນໆທີ່ເຂົ້າມາຕິດຕາມຊົມຄລິບນີ້ຂອງເຮົາພີ່ນ້ອງ. ນີ້ກໍຄືດອກກຸຫຼາບ ວັນວາເລັນທາຍຜ່ານໄປແລ້ວເດີທຸກຄົນເນາະ. ອັນນີ້ກໍຄືດອກກຸຫຼາບທີ່ວ່າຮ້ານເຈ້ນິດໜ້ອຍເພິ່ນວາງຂາຍໃນຊຸດກ່ອນ ໃນຄລິບກ່ອນນະ ຂາຍບໍ່ເບິດເພິ່ນວ່າເນາະ ເອົາໄວ້ຂາຍຊຸດໜ້າ. ມື້ນີ້ຢູ່ທີ່ຮ້ານເຈ້ນິດໜ້ອຍອີກແລ້ວພີ່ນ້ອງ ມາເຈີກັນຄືເກົ່າຄືເດີມມື້ນີ້. ບໍ່ໄດ້ຖ່າຍຄລິບດົນແລ້ວນະ ມາອີກມື້ໜຶ່ງ ໃນຊ່ອງຂອງເຮົາມື້ນີ້ພີ່ນ້ອງ ມາຫາໝູ່ຄືເກົ່າມື້ນີ້ທຸກຄົນ. ຊິມາກິນນ້ຳກ່ອນເນາະ ອຸດໜູນຊ່ອຍເຈ້ໜ້ອຍ. ໄດ້ແລ້ວບໍ່ບັນຊີໂຕນີ້ນະເຈ້? ບໍ່. ຮະ? ບໍ່ ຄືມາຕິດນີ້ນະ ເຂົາກໍສະແກນອີກແລ້ວນີ້. ຍັງບໍ່ທັນ ອ້າຍຍັງບໍ່ທັນມາ. ໂອ້ຍ ຍັງຊິເວົ້າ We accept ໃຊ້ໄດ້ໄໝ? ຄືໄດ້ເງິນຫຼາຍ. ໃຊ້ໄດ້ໄໝໃໝ່ຮະ? ເອີ ມື້ນີ້ເບິດແລ້ວ ອັງເປົາ ເບິດໄວແທ້. ເອີ ລູກໄວນະ. ຈັກ ມັນມັກວ່າກິນຊານົມນະ ກູມີເທົ່າໃດມັນຊື້ເທົ່ານັ້ນ ກູກໍຂາຍໃຫ້ມັນ ກູກໍໄດ້ ອີ່ຕົນມັນ ຄວາມຕຸ້ຍໆເນາະ. ອີ່ຕົນມັນ ກູກໍມີເທົ່າໃດ ມັນຊື້ເທົ່າໃດ ກູກໍຂາຍໃຫ້ມັນເທົ່ານັ້ນ. ເອີ ແລ້ວແຕ່ເບາະ ແລ້ວແຕ່ເງິນເນາະ. ໃຊ້ເຂົ້າຢູ່ບໍ່ໄໝ ເບິ່ງດູ ໄປເບິ່ງ ເບິ່ງກ່ອນ. ເອີ ເຂົ້າຢູ່. ສະບາຍດີເຈ້ນິດໜ້ອຍ ບໍ່ໄດ້ເຫັນຫຼາຍມື້ຫຼາຍເວັນ. ສະບາຍດີພີ່ນ້ອງ. ບັນຊີເພິ່ນນີ້ຄືຫຼາຍເດ້ ເພິ່ນສະແກນບໍ່ໄດ້ ເພາະວ່າຕອນນີ້ວ່າໄດ້ ຫຼາຍ ຮະ? ແຕ່ວ່າເງິນບໍ່ຫຼາຍ. ເອີ ນີ້ເດ້ ຫຼາຍຢູ່ບໍ່? ມີແຕ່ບັນຊີ ບໍ່ ໂຕນີ້ກໍມີແຕ່ທໍ ແຕ່ ໂອ້ ຮ້ານຂາຍນ້ຳ ບໍ່ຢາກເວົ້ານະ ເລື່ອງເງິນເລື່ອງຄຳ. ເອີ ບໍ່ຢາກເວົ້າ ບໍ່ຢາກເວົ້າ. ຊ່ວງນີ້ມັນ ຢາກອຸກບໍ່? ມັນອຸກຫັງເດ້ຊ່ວງ ມັນຢາກ ບັນຊີມັນຢາກຫຼອຍຫຼໍ. ນີ້ເດີ ອໍ ຊາຂຽວເດີ ຊາຂຽວເນາະ. ໂອເຄ ກິນຊາຂຽວຄືເກົ່າເດ້ທຸກຄົນ. ເຮົາກໍມາຫຼິ້ນກັບໝູ່ເຮົາ ຊາຂຽວແນວ ເຮືອນຫຼັງນີ້ເພິ່ນຊິຂຶ້ນໃຫ້ເດ້ທຸກຄົນນີ້. ໜ້າຊິໄປຢູ່ເຮືອນນີ້ ຢູ່ຂ້າງໃນໃຫ້ເພິ່ນໄປເບິ່ງເນາະ. ບັດມື້ຂຶ້ນ ບັດມື້ຂຶ້ນກ່ອນເນາະ ບັດມື້ງາມຍາມດີຂຶ້ນເຮືອນຫຼັງນີ້ ເຮົາຊິໄປຖ່າຍຄລິບກັບເຈ້ນິດໜ້ອຍໃຫ້ເບິ່ງ ເຮືອນຫຼັງນີ້ວ່າທາງໃນຫຼູຫຼາອະລັງການຂະໜາດໃດເນາະ ເນາະ ເຈ້ນິດໜ້ອຍເນາະ. ແມ່ນ. ຮອດມື້ຂຶ້ນກ່ອນພີ່ນ້ອງ ເດືອນໜ້າແລ້ວກໍຊິຂຶ້ນແລ້ວເຮືອນເພິ່ນນີ້. ເອີ ມື້ຂຶ້ນ ມື້ຂຶ້ນຣີວິວ ຈັ່ງຣີວິວໃຫ້ເບິ່ງ ມັນຈັ່ງງາມແບບ ແມ່ນໆ ມັນຈັ່ງງາມອະລັງການ. ຕົກແຕ່ງແລ້ວ ຕອນນີ້ກຳລັງຢູ່ໃນຊ່ວງຕົກແຕ່ງບໍ່? ແມ່ນ ໃນຊ່ວງຕົກແຕ່ງຕອນນີ້. ຕົກແຕ່ງແລ້ວ ເດືອນໜ້ານີ້ແຫຼະພີ່ນ້ອງ ໃກ້ເຂົ້າມາແລ້ວນີ້ ໃກ້ເຂົ້າມາເລື້ອຍໆແລ້ວ. ບໍ່ທຳມະດາພີ່ນ້ອງ. ເອີ ມື້ງານແລ້ວຈັ່ງມາຣີວິວ ເອີ ທີ່ມັນຈັ່ງງາມ. ເອີ ມັນຈັ່ງແບບ ມັນຈັ່ງສວຍເນາະ. ເອີ ມັນຈັ່ງແບບ ແມ່ນໆ ໂອເຄ. ດອກໄຟນີ້ບໍ່ໃຫ້ເວົ້າພີ່ນ້ອງ ບູ້ ອະລັງການບໍ່? ດອກໄຟນີ້ເພິ່ນເບິດຫຼາຍແສນບາດແລ້ວເດ້. ອໍ ສະເພາະດອກໄຟຊື່ເນາະ ສະເພາະແຕ່ດອກໄຟ ຢູ່ຫຼັກແສນຂຶ້ນແລ້ວ ແສນບາດເດີພີ່ນ້ອງ ບໍ່ແມ່ນແສນ. ຂະໜາດຄ່າຊ່າງຊິເທົ່າໃດກໍຄ່າຊ່າງ? ຄ່າຊ່າງອີກຕ່າງຫາກອີກເດ້. ໂອ້ ຕ່າງຫາກບໍ່? ແມ່ນ ຄ່າຊ່າງຕ່າງຫາກອີກ ຄ່າດອກໄຟຕ່າງຫາກອີກ ຄ່າຊ່າງກໍຢາກຢຽບແສນພຸ້ນແຫຼະ ຄ່າຊ່າງ. ອໍ ໂທ້ ເຮືອນຫຼັງໃຫຍ່ກວ່າເດ້ເນາະ ຄັນຊິເວົ້າ. ຄ່າຊ່າງນີ້ກໍ ຫ້ວຍ ຫຼາຍເຕີບ ຢຽບຫຼາຍເຕີບ ຫຼາຍລ້ານບາດແລ້ວໄດ໋. ເອີ ເຮືອນຫຼັງນີ້ນະ ຫຼາຍ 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 ຫຼາຍ. ດຽວອັນ ຮອດມື້ຂຶ້ນນະ ຊິພາທຸກຄົນໄປເບິ່ງນຳກັນກັບເຈ້ນິດໜ້ອຍຣີວິວ ໃຫ້ເຈ້ນິດໜ້ອຍຣີວິວໃຫ້ເບິ່ງທາງດ້ານໃນ ຫຼູຫຼາອະລັງການຂະໜາດໃດເນາະພີ່ນ້ອງເນາະ. ແມ່ນ. ສຳລັບເຮົາເອງກໍບໍ່ມີຫຍັງພີ່ນ້ອງເອີຍ ນີ້ ໄປກັບລົດມໍເຕີໄຊຫ້າງເຮົາຄືເກົ່າ. ນ້ອງ ມີຄູ່ມີຄີງຢູ່ບໍ່ມື້ຂຶ້ນເຮືອນ? ຄູ່ບໍ່ມີ ມີແຕ່ຄົນດຽວ ເອີ ໃສ່ດຽວເໝືອນເດີມ. ຊວນນ້ອງອັນນະມາກໍໄດ້ ຄູ່ອັນນີ້ພີ່ນ້ອງ ແຕ່ວ່າ ຊວນນ້ອງສາວນະມາກໍໄດ້ ແຟນ ເຮົາ ອັນແຟນ ນ້ອງສາວແຟນເຮົາແຫຼະ ແຕ່ວ່ານ້ອງສາວແຟນເຮົາຫັ້ນຢູ່ໄກ. ນ້ອງສາວແຟນເຮົາເດ້ ມື້ຖ່າຍຄລິບບໍ່ໄດ້ຖ່າຍເດ້ພີ່ນ້ອງ. ນ້ອງສາວນະມາກໍໄດ້ ນ້ອງສາວຫຍັງ ສາວໃສ ສາວໂບນັດ ໂບເນັດຫັ້ນເດ້. ເອີ ຖ່າຍຄລິບນຳກັນຫະ. ເອີ ຖ່າຍຄລິບ ນ້ອງກໍຖ່າຍຄລິບນຳກັນ ເພິ່ນກໍບໍ່ວ່າງດອກ ເພິ່ນບໍ່ກ້າມານຳເຮົາ. ຄືເຫັນເພິ່ນຈ່ອຍແທ້ ເຫັນເພິ່ນກາຍໄປຄືວ່າຈ່ອຍ ຈ່ອຍ ຄືວ່າຂານ້ອຍໆ ຄືວ່າຂາລີບໆ ພີ່ນ້ອງ ເຫັນເພິ່ນກາຍໄປ. ນ້ອງສາວໂບນັດນະພີ່ນ້ອງ ໜຸ່ມໄທຄົນໃດຊິປອບໃຈເພິ່ນລະ ໄປປອບໃຈໄດ້ເດີທຸກຄົນເດີ. ເອີ ເຫັນເພິ່ນຂີ່ກາຍຢູ່ໄດ໋ ຄືວ່າຂາລີບຂານ້ອຍ ຂາຢາກລີບໆ ຊ່ວງນີ້ພີ່ນ້ອງເອີຍ ນະ ອີນາງນະ. ແຟນເຮົາກໍໃກ້ແລ້ວພີ່ນ້ອງ ຊິມີຂ່າວດີແລ້ວ ເຮົາກໍໄດ້ ພີ່ນ້ອງ FC ທ່ານໃດຢາກຊັບພອດຊ່ວຍເຫຼືອກໍຄອມເມັນໄດ້ເດີພີ່ນ້ອງເດີ. ເຈົ້າກໍຊິມີຂ່າວດີແລ້ວບໍ່? ຊິມີຂ່າວດີແລ້ວໃດ໋ພີ່ນ້ອງເອີຍ. ເດືອນໃດ ເດືອນໃດ? ຕຽມກັນໄວ້ແລ້ວເດນີ້ນະ. ເດືອນໜ້າບໍ່? ຍັງບໍ່ທັນເວົ້າກັນ ເບິ່ງຕົວຈິງກ່ອນ ແມ່ເພິ່ນຍັງບໍ່ສະບາຍ. ເອີ ຍັງບໍ່ໄຄ ໄຄແດ່ລະບໍ່ ຫຼືແນວໃດ? ໄປປາດແລ້ວເດ້ ແມ່ນະ ໄປຜ່າຕັດຢູ່ວຽງແລ້ວ. ເອີ ໄປ ຍັງໄປຮັກສາຢູ່ວຽງອີກ? ແມ່ນ ຜ່າຕັດຫາກໍໄດ້ສອງມື້. ອໍ ອັນນະພີ່ນ້ອງເອີຍ. ເອີ ນັ້ນນະພີ່ນ້ອງເອີຍ ເຮົາກໍໄດ້ເນາະ ບໍ່ມີຫຼາຍດອກ ແຕ່ປະມານນັ້ນແຫຼະ. ມາເລີຍ ບໍ່ຖ່າຍຄລິບດົນເລີຍພີ່ນ້ອງ ມາຫຼິ້ນກັບເຈ້ນິດໜ້ອຍຄືເກົ່າຄືເດີມ. ທ່ຽວເອົາແລ້ວ ເຂົາ ຢາກເອົາແຫຼະພີ່ນ້ອງເອີຍ ແຕ່ວ່າມັນກໍຄືຍັງວ່າລາຄາຫຼາຍຢ່າງຫຼາຍອັນ ທັງຜູ້ສາວເຮົາ ທັງແຟນເຮົາກໍຄາເລື່ອງແມ່ແດ່ ຍາກເລື່ອງແມ່ແດ່ ແມ່ລາວເຈັບດົນແລ້ວນະ ແຕ່ດົນລະ. ສາມເທື່ອນີ້ແຫຼະໄປຜ່າຕັດນະ. ຜ່າຕັດກ່ຽວກັບຫຍັງ? ນິ້ວໝາກໄຂ່ຫຼັງ. ນິ້ວໝາກໄຂ່ຫຼັງ ສາມເທື່ອແລ້ວ. ສາມເທື່ອນີ້ໄປປາດນະ. ປົວຍາກຢູ່ໄດ໋ເນາະ. ແມ່ນ ນິ້ວໄຂ່ຫຼັງມັນປົວຍາກໜ້ອຍໜຶ່ງ. ແຕ່ວ່າລາວກໍປອດໄພແລ້ວ ຕອນນີ້ປາດກໍປອດໄພແລ້ວ ພັກຟື້ນຢູ່ຕອນນີ້. ປອດໄພແລ້ວບໍ່? ແມ່ນ. ຜ່າຕັດນະ? ແມ່ນ ຍັງຢູ່ວຽງ ປອດໄພແລ້ວຕອນນີ້. ພັກຟື້ນຢູ່ ແລ້ວກໍຄົນສຸຂະພາບ ໃຄຢູ່ ບໍ່ແຂງແຮງ ໃຄຢູ່ ຢູ່ວຽງຈັນ ເພິ່ນໝໍເພິ່ນເກັ່ງຢູ່. ແມ່ນໆ ໄດ້ເລື່ອງຢູ່ ເມືອງຫຼວງຂອງລາວພີ່ນ້ອງ. ຂຶ້ນວຽງພຸ້ນແຫຼະ ໂຮງໝໍດັງຂອງລາວ. ເມືອງຫຼວງຂອງລາວ ວຽງຈັນນະ ນະຄອນຫຼວງ ວຽງຈັນ. ແຕ່ກ່ອນກໍມາປົວຢູ່ນີ້ແຫຼະ ເຊໂນນແຫຼະ ແຕ່ວ່າເຮົາກໍໄປນອນເຝົ້າຢູ່ນະ ແລ້ວກໍໄຄໆແດ່ ເຊົາເຈັບ ແລ້ວກໍຂຶ້ນວຽງຊີ້ນະພີ່ນ້ອງ. ສາວເຮົາກໍຂຶ້ນວຽງພຸ້ນແຫຼະ ຕອນນີ້ໄປເຝົ້າແມ່ຢູ່ ລາວພັກ 2 ທິດ. ວາເລັນທາຍກໍພາຊື້ດອກກຸຫຼາບຮ້ານເຈ້ນ້ອຍແລ້ວໃຫ້ແຟນ ສັ່ງອໍເດີພິເສດນຳເພິ່ນ ສຳລັບຊ່ອດອກກຸຫຼາບໃຫ້ແຟນເຮົາກໍໄດ້ເນາະ. ເພິ່ນມັກສີແດງ ຊ່ອອື່ນກໍບໍ່ມັກ ບໍ່ມັກສີອື່ນ. ໃຫ້ເດົາເພິ່ນວ່າ ຊື້ຕ້ອງໃຫ້ຕາບິດໃຫ້ເດົາເອົາ. ເພິ່ນມັກສີແດງບໍ່? ເດົາຖືກອີ່ຫຼີປະນະ. ປະຈຳຂອງເພິ່ນມັກສີແດງບໍ່? ແມ່ນ. ແຕ່ບໍ່ເຫັນເພິ່ນໃສ່ເສື້ອແດງໄປເນາະ ມື້ນັ້ນກໍເນາະ. ເສື້ອແດງ. ໄປມື້ວາເລັນທາຍນະ ເສື້ອແດງເຂົ້າກັບ ເຈ້ນ້ອຍມັກສີຫຍັງ ເຈ້ນ້ອຍ? ຂ້ອຍບໍ່? ຈັ່ງວ່າ ສີຫຍັງ? ຂ້ອຍສີໄປເລື້ອຍໆ ຂ້ອຍ ສີເລື້ອຍໆ ສີໄປສີມາບໍ່? ບໍ່ມີສີມັກ ສີກັນໄປສີກັນມາເລີຍບໍ່? ດອກສີໃດຂ້ອຍກໍໄດ້ເບິດ. ສີໃດໄດ້ເບິດຈັ່ງໃດບໍ່? ແມ່ນ ຂ້ອຍຄົນງ່າຍໆຢູ່. ສີໃບເທົາໆແຮງມັກເນາະ. ຄັນໃບເທົາໆ ສີໃບເທົາໆແຮງມັກ. ແວ່ນຕານະແຮງມັກ. ໂອ້ ຄືຂ້ອຍເນາະ ຂ້ອຍກໍມັກຄືກັນ. ຄືຊິເບິດຫວັງແລ້ວແຫຼະ ບໍ່ໄດ້ນຳເພິ່ນແລ້ວແຫຼະ. ໄດ້ຢູ່ຕິ FC ຝັ່ງໄທກໍຍັງຝາກໃຫ້ຢູ່ບໍ່? ບໍ່ໄດ້ແລ້ວ. ມີແລ້ວບໍ່ FC ຝັ່ງໄທຫາ? ຍັງບໍ່ໄດ້ແລ້ວແຫຼະ. ກໍຢ່າ ບໍ່ເປັນຫຍັງ ອົດທົນ ອົດທົນ ສູ້ຊົນເອົາໃໝ່ ເອົາໃບເທົາຝັ່ງລາວກໍໄດ້ຊັ້ນນະ. ສູ້ຊົນເອົາໃໝ່ເນາະ. ມີຫຍັງຫຼາຍພີ່ນ້ອງເອີຍ ເຮົາກໍມາລົມກັນ ຫຼິ້ນກັນຫົວກັນຊື່ກັບເຈ້ນ້ອຍໃນມື້ນີ້ ໃນຊ່ອງຂອງເຮົາຄືເກົ່າຄືເດີມເນາະ. ເອົາສັ້ນໆກ່ອນມື້ນີ້ພີ່ນ້ອງເນາະ ມື້ໜ້າຈັ່ງວ່າກັນໃໝ່ ຊິໄປຫຼິ້ນໄປທ່ຽວໃສກໍໄດ້. ມີຫຍັງຫຼາຍ ເຮົາບໍ່ໄດ້ສູ່ລົງຄລິບຊ່ວງນີ້ພີ່ນ້ອງເນາະ. ເອົາ ສຳລັບຄລິບນີ້ກໍຈົບກ່ອນພີ່ນ້ອງ ພົບກັນໃໝ່ຄລິບໜ້າພີ່ນ້ອງ ບາຍບາຍ ສຳບາຍດີ. ສະບາຍດີພີ່ນ້ອງ. ສະບາຍດີຈ້າ.